ເພື່ອຍົກສູງຕໍ່ວຽກງານຄະນະກວດກາພັກ ແລະ ອົງການກວດກາລັດເມືອງໄຊຈຳພອນ ແຂວງບໍລິຄຳໄຊ ໄດ້ລົງຈັດຕັ້ງປະຕິບັດ ແລະ ໄດ້ເຄື່ອນໄຫວຕາມສິດພາລະບົດບາດໜ້າທີ່ຂອງຕົນນັ້ນ, ໃນທ້າຍອາທິດຜ່ານມານີ້ ຢູ່ທີ່ຫ້ອງປະຊຸມເບີ 1 ຂອງເມືອງ ໄດ້ເປີດກອງປະຊຸມເຊື່ອມຊຶມນິຕິກຳກ່ຽວກັບວຽກງານກວດກາ ແລະ ລົງຊຸກຍູ້ວຽກງານກວດກາຕາມສາຍຕັ້ງປະຈຳປີ 2025 ໂດຍພາຍໃຕ້ການເປັນປະທານຂອງສະຫາຍ ສົມສົດ ແສງອາພອນ ຄະນະປະຈຳພັກແຂວງ, ປະທານຄະນະກວດກາພັກ, ອົງການກວດກາລັດແຂວງບໍລິຄຳໄຊ, ມີບັນດາສະຫາຍເລຂາໜ່ວຍພັກ, ຮອງເລຂາໜ່ວຍພັກ, ຜູ້ຮັບຜິດຊອບວຽກງານກວດກາໜ່ວຍພັກເຂົ້າຮ່ວມ. ໃນວາລະຂອງກອງປະຊຸມ, ສະຫາຍປະທານໄດ້ນຳເອົາເນື້ອໃນນິຕິກຳ, ເອກະສານທີ່ສຳຄັນມາເຊື່ອມຊຶມຜັນຂະຫຍາຍ ເປັນຕົ້ນແມ່ນ ກົດໝາຍວ່າດ້ວຍກວດກາລັດ, ກົດໝາຍວ່າດ້ວຍຕ້ານການສໍ້ລາດບັງຫຼວງ ແລະ ກົດໝາຍວ່າດ້ວຍຄຳຮ້ອງຄຳສະເໜີ. ຈຸດປະສົງກໍເພື່ອແນໃສ່ເຮັດໃຫ້ເລຂາຄະນະໜ່ວຍພັກ ຕະຫຼອດຮອດສະມາຊິກພັກ ກຳແໜ້ນຕໍ່ເນື້ອໃນນິຕິກຳຢ່າງເລິກເຊິ່ງ ແລ້ວພ້ອມກັນນຳໄປຈັດຕັ້ງຜັນຂະຫຍາຍໃນຂົງເຂດຄວາມຮັບຜິດຊອບຂອງຕົນ, ເຮັດໃຫ້ວຽກງານດັ່ງກ່າວຢູ່ພາຍໃນເມືອງໄຊຈຳພອນ ນັບມື້ນັບເຕີບໃຫຍ່ເຂັ້ມແຂງຂຶ້ນໄປເລື້ອຍໆ. ໂອກາດທີ່ສະຫາຍປະທານຄະນະກວດກາພັກ, ອົງການກວດກາລັດແຂວງ ໄດ້ລົງມາເຄື່ອນໄຫວວຽກງານໃນຄັ້ງນີ້, ຍັງໄດ້ນຳເອົາຄອມພິວເຕີຕັ້ງໂຕະໜຶ່ງໜ່ວຍ ແລະ ປຣິນເຕີໜຶ່ງໜ່ວຍ, ລວມມູນຄ່າ 14,500,000 ກີບ ມາມອບໃຫ້ຫ້ອງການກວດກາພັກລັດເມືອງໄຊຈຳພອນ ເພື່ອນຳໄປໝູນໃຊ້ເຂົ້າໃນວຽກງານທີ່ສຳຄັນຂອງຫ້ອງການ. ຈາກນັ້ນໃນເວລາຕໍ່ມາ, ປະທານຄະນະກວດກາພັກ, ອົງການກວດກາລັດແຂວງ ພ້ອມດ້ວຍຄະນະ ຍັງໄດ້ເຮັດວຽກຮ່ວມກັບຫ້ອງການກວດກາພັກລັດເມືອງ, ໂດຍໄດ້ຮັບຟັງການລາຍງານຈັດຕັ້ງປະຕິບັດວຽກງານກວດກາປະຈຳປີ 2025 ຂອງຄະນະກວດກາພັກ, ອົງການກວດກາລັດເມືອງ, ພ້ອມທັງຄົ້ນຄວ້າປຶກສາຫາລື, ແລກປ່ຽນຄຳຄິດເຫັນ, ຂໍ້ສະເໜີຕໍ່ບັນຫາທີ່ຍັງຫຍຸ້ງຍາກທີ່ຈະຕ້ອງໄດ້ປັບປຸງແກ້ໄຂໃນຕໍ່ໜ້າ ເພື່ອເປັນທິດທາງ ແລະ ບ່ອນອີງໃນການຈັດຕັ້ງປະຕິບັດວຽກງານດັ່ງກ່າວ ໄດ້ເຄື່ອນໄຫວໄປຕາມທິດທາງແຜນການເປົ້າໝາຍທີ່ວາງໄວ້.